ໄດ້ແລ້ວ ສຸກແລ້ວຕົວນີ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝົດທຸກຜູ້ທຸກຄົນພີ່ນ້ອງ. ມື້ນີ້ມາພໍ້ກັບຊ່ອງສາວແກ້ວຄືເກົ່າພີ່ນ້ອງ. ດົນແລ້ວທີ່ວ່າບໍ່ໄດ້ມາພໍ້ກັນພີ່ນ້ອງເອີຍ. ບັດນີ້ສາວແກ້ວຊິໄປນາພີ່ນ້ອງເອີຍ ມື້ນີ້ໄປນາຫ້ວຍພີ່ນ້ອງ ໄປເບິ່ງສວນໝາກເຜັດ ສວນໝາກແຕງພີ່ນ້ອງເອີຍ. ໄປເບິ່ງນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ດົນແລ້ວສາວແກ້ວບໍ່ໄດ້ໄປ ຄາວຽກພີ່ນ້ອງເອີຍ ຕອນດຳນາ ຄາດຳນາພີ່ນ້ອງ. ຕອນນີ້ເຮົາກຳລັງມາຮອດທົ່ງນາພີ່ນ້ອງ ເຂົ້າກໍງາມໆ ເຂົ້ານາປີພີ່ນ້ອງເອີຍ ບໍ່ແມ່ນເຂົ້ານາແຊງເດ້ນີ້. ນີ້ ບັດນີ້ເຮົາກໍມາຮອດສວນແລ້ວພີ່ນ້ອງ ສວນໝາກເຜັດ ສວນໝາກອຶ ໝາກແຕງພີ່ນ້ອງ ມີຄົບເລີຍທຸກຢ່າງ. ມື້ນີ້ສາວແກ້ວກໍຊິມາເຮັດຫຍ້າພີ່ນ້ອງ ຊິມາຫຼົກຫຍ້າໝາກເຜັດນີ້ແຫຼະ ຮົກແຮງອີ່ຫຼີ ຈົນບໍ່ເຫັນຮອດເບ້ຍໝາກເຜັດເລີຍພີ່ນ້ອງເອີຍ. ຮົກ ຮົກ ຮົກປານນີ້. ບໍ່ໄດ້ອອກມາເປັນເດືອນ ຫຍ້າຮົກຖ້ວມຫົວເລີຍພີ່ນ້ອງ. ບໍ່ໄດ້ອອກຍ້ອນວ່າຍັງດຳນາ. ມາແຕ່ນາໄປກິນແປ້ງລ້ວນນະ. ຈັ່ງໃດ ເປັນໝາກແລ້ວບໍ່ໝາກແຕງນະ? ຍັງນ້ອຍເນາະ. ນີ້ ບັດນີ້ເຮົາກໍອະນາໄມໄດ້ແລ້ວພີ່ນ້ອງເອີຍ. ບ່າວທາແດງເພິ່ນກໍເມື່ອຍແລ້ວ ຫິວເຂົ້າແລ້ວເພິ່ນວ່າ ນີ້ກໍສາຍແລ້ວ 12 ໂມງເນາະ. ບັດນີ້ສາວແກ້ວກໍຊິເລາະປິດໝາກແຕງພີ່ນ້ອງເອີຍ. ເລາະປິດເອົາເມືອຕຳສົ້ມ. ອັນນີ້ກໍສອງໜ່ວຍ ມັນກໍແກ່ແລ້ວພີ່ນ້ອງເອີຍ ເອົາໄປໃຫ້ມັນສຸກຕົວນີ້. ເອົາຕົວນີ້ພໍດີ ພໍດີຕຳສົ້ມ. ໜ່ວຍໃຫຍ່ໆເລີຍພີ່ນ້ອງເອີຍ ເຮົາຊິເອົາເມືອຕຳສົ້ມຕົວນີ້. ເຮົາຈະຄ່ອຍຢຽບຢ້ຳທີ່ນະ ຕົວນີ້ນະຍັງຫຼຸດເອົາໄວ້ກ່ອນ. ໄດ້ແລ້ວນີ້ ສຸກແລ້ວຕົວນີ້ພີ່ນ້ອງ. ເຮົາກໍຊິເກັບເອົາຍອດມະອຶນະພີ່ນ້ອງ ເອົາມາແກງ. ງາມໆເລີຍນີ້. ໝາກມະລະ. ຫຼາຍຂະໜາດພີ່ນ້ອງເອີຍນີ້ ເຕັມເລີຍແຖວນີ້ ແມ່ນໝົດພີ່ນ້ອງເອີຍແຖວນີ້. ປາສາລີກັບເມັດໜູກິນເລີຍພີ່ນ້ອງ ກຳລັງຊິໃຫຍ່. ໄປຕ້ອງຄືໃສ່ ຍັງບໍ່ແກ່ຄັກພີ່ນ້ອງເອີຍ ແຕ່ວ່າໂຕໜູກິນແລ້ວ. ເມືອຕົ້ມພີ່ນ້ອງ. ເບິ່ງໂຕເລີກໍມີແຕ່ຄືແຂ້ວຄົນເຖົ້າ ບໍ່ເຕັມເອີຍ. ນີ້ພີ່ນ້ອງເອີຍ ຜັກຫຍ້າເຮົາກໍໄດ້ມາ ອັນນີ້ໝາກກະໄນ ມີທັງໝາກສາລີ ມີທັງໝາກແຕງ ມີຄົບເລີຍພີ່ນ້ອງ ມີຍອດໝາກອຶແດ່. ບັດນີ້ເຮົາກໍຊິກັບມາ ນີ້ກໍມາຮອດຖຽງແລ້ວພີ່ນ້ອງເອີຍ ເຮົາກໍຊິມາປິດໝາກອຶ ປິດໝາກອຶສຸກພີ່ນ້ອງ. ມັນສຸກຫຼາຍ ບໍ່ໄດ້ອອກມາດົນ. ນີ້ປິດໝາກອຶກໍໄດ້ແລ້ວພີ່ນ້ອງ ໄດ້ພໍກິນ. ມື້ນີ້ເຮົາກໍປິດເອົາສ່ຳນີ້ກ່ອນພີ່ນ້ອງ ຊິເມືອແລ້ວ. ບັດນີ້ຄລິບນີ້ສາວແກ້ວກໍຂໍຈົບພຽງເທົ່ານີ້ພີ່ນ້ອງ. ຝາກກົດໄລກົດຕິດຕາມໃຫ້ສາວແກ້ວແດ່ເດີພີ່ນ້ອງ ເພື່ອໃຫ້ສາວແກ້ວມີກຳລັງໃຈໃຫ້ຄລິບຕໍ່ໄປ. ຄລິບນີ້ຂໍຈົບພຽງເທົ່ານີ້ ເຈີກັນຄລິບໜ້າ. ສະບາຍດີ.